ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພົບປະການນຳແຂວງເຊກອງ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ໃນຕອນແລງວັນທີ 13 ກຸມພາ 2026, ໂອກາດທີ່ລົງເຄື່ອນໄຫວຊຸກຍູ້ວຽກງານຢູ່ບັນດາແຂວງພາກໃຕ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ພົບປະການນຳແຂວງເຊກອງ ໂດຍທ່ານ ບຸນຫຼາຍ ບຸດທິ ເລຂາຄະນະບໍລິຫານງານພັກແຂວງ, ມີທ່ານ ຂັນຕີ ສີລະວົງສາ ປະທານຄະນະກຳມະການປົກຄອງແຂວງ ໃຫ້ການຕ້ອນຮັບທີ່ຫ້ອງຮັບແຂກ ຫ້ອງວ່າການແຂວງເຊກອງ. ທ່ານ ເຫຼັກໄຫຼ ສີວິໄລ ໄດ້ແຈ້ງຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ບັນດາແຂວງພາກໃຕ້ນີ້ ກໍເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານໂຍທາທິການ ແລະ ຂົນສົ່ງ ເປັນຕົ້ນແມ່ນການພັດທະນາພື້ນຖານໂຄງລ່າງ, ໂດຍສະເພາະການຄົມມະນາຄົມຂົນສົ່ງ, ການກໍ່ສ້າງສ້ອມແປງເສັ້ນທາງ, ການຄຸ້ມຄອງລະບົບນ້ຳປະປາ. ທັງນີ້ກໍເພື່ອມາຮັບຮູ້, ມາເບິ່ງຕົວຈິງ ແລະ ເກັບກຳຂໍ້ມູນສະພາບຄວາມຫຍຸ້ງຍາກ, ບັນຫາທີ່ພົບພໍ້ໃນການດຳເນີນກິດຈະການຂອງບັນດາໂຄງການ ແລະ ການຄຸ້ມຄອງຂອງຂັ້ນແຂວງ. ຈາກນັ້ນ, ທ່ານ ບຸນຫຼາຍ ບຸດທິ ເລຂາພັກແຂວງເຊກອງ ກໍໄດ້ລາຍງານສະພາບການພັດທະນາເສດຖະກິດສັງຄົມໃຫ້ຮັບຊາບໂດຍຫຍໍ້ ແລະ ໄດ້ເວົ້າເຖິງຄວາມເອົາໃຈໃສ່ຂອງການນຳແຂວງ ໃນການນຳພາຊີ້ນຳບັນດາພະແນກການຈັດຕັ້ງປະຕິບັດວຽກງານໃຫ້ບັນລຸແຜນການປີທີ່ວາງໄວ້. ທັງນີ້, ວຽກງານໂຍທາທິການ ແລະ ຂົນສົ່ງ ກໍໄດ້ຖືສຳຄັນໃນການບຸກທະລຸເສັ້ນທາງ, ໄດ້ຕິດຕາມກວດກາບັນດາໂຄງການທີ່ຢູ່ໃນໄລຍະດຳເນີນການກໍ່ສ້າງສ້ອມແປງ, ເພື່ອໃຫ້ບັນດາໂຄງການດັ່ງກ່າວໄດ້ຈັດຕັ້ງປະຕິບັດສອດຄ່ອງກັບລະບຽບຫຼັກການກົດໝາຍ. ພ້ອມນີ້ກໍໄດ້ລາຍງານຕື່ມກ່ຽວກັບສະພາບການລົງຫາສຽງຂອງຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງໃນການລົງຫາສຽງນີ້ກໍມີຄວາມສຳຄັນເປັນຢ່າງຍິ່ງ, ເພາະຍັງໄດ້ຮັບຟັງຄຳຄິດຄຳເຫັນຂອງປະຊາຊົນຕໍ່ສິ່ງທີ່ຮຽກຮ້ອງຕ້ອງການ. ໃນນັ້ນກໍໄດ້ເວົ້າເຖິງການປັບປຸງສ້ອມແປງເສັ້ນທາງລະຫວ່າງບ້ານ ເພື່ອໃຫ້ການສັນຈອນໄປມາສະດວກຍິ່ງຂຶ້ນ, ເພາະຖ້າມີເສັ້ນທາງດີ ຈະເປັນການຊຸກຍູ້ສົ່ງເສີມໃຫ້ປະຊາຊົນເຮັດການຜະລິດເປັນສິນຄ້າເພື່ອສົ່ງຂາຍຫຼາຍຂຶ້ນ. ທ່ານ ຂັນຕີ ສີລະວົງສາ ປະທານຄະນະກຳມະການປົກຄອງແຂວງ ກໍໄດ້ກ່າວຕື່ມວ່າ ຖືເປັນໂອກາດອັນດີ, ມີຄວາມສຳຄັນທີ່ສຸດ ທີ່ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ມາເຄື່ອນໄຫວເຮັດວຽກຢູ່ແຂວງເຊກອງ ແລະ ຂໍໃຫ້ຊ່ວຍໃກ້ຊິດຕິດແທດໃນການຊຸກຍູ້ວຽກງານໂຍທາທິການ ແລະ ຂົນສົ່ງ, ໂດຍສະເພາະຊ່ວຍຊຸກຍູ້ການພັດທະນາແລວທາງເສດຖະກິດຂອງແຂວງ, ເປັນຕົ້ນ ການກໍ່ສ້າງສ້ອມແປງເສັ້ນທາງເຊກອງຫາດາກຈຶງ ອອກສູ່ ສສ ຫວຽດນາມ ແລະ ເສັ້ນທາງເຊກອງຫາກະລຶມ ໃຫ້ໄດ້ຈັດຕັ້ງປະຕິບັດຕາມແຜນການ, ເພາະເປັນເສັ້ນທາງທີ່ສຳຄັນໃນການສັນຈອນໄປມາ ແລະ ຂົນສົ່ງສິນຄ້າ. ໂອກາດນີ້, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີຄຳເຫັນຊີ້ນຳ ໂດຍທຸກການນຳພາການຄຸ້ມຄອງ, ລວມທັງການຈັດຕັ້ງປະຕິບັດ, ຂໍໃຫ້ການນຳແຂວງເຊກອງ ຕ້ອງເປັນຈິດໜຶ່ງໃຈດຽວກັນ, ປຶກສາຫາລືແນວທາງປະຕິບັດໃຫ້ຖືກຕ້ອງ ແລະ ຊອກວິທີທາງແກ້ໄຂບັນຫາໃຫ້ວ່ອງໄວ, ໂດຍສະເພາະໃນວຽກງານໂຍທາທິການ ແລະ ຂົນສົ່ງ, ຕ້ອງຈັດວາງບຸລິມະສິດບັນດາໂຄງການກໍ່ສ້າງສ້ອມແປງເສັ້ນທາງທີ່ສຳຄັນໃນການຂົນສົ່ງ, ເຊິ່ງຈຳເປັນສຸດຕ້ອງຄວບຄຸມທາງດ້ານນ້ຳໜັກໃຫ້ເຂັ້ມງວດ, ຕ້ອງຄຸ້ມຄອງຕິດຕາມຊຸກຍູ້ຜູ້ປະກອບການລົງທຶນ ໃນການຈັດຕັ້ງປະຕິບັດໂຄງການໃຫ້ໄປຕາມກອບເວລາ, ຕາມແຜນດຳເນີນງານ ແລະ ເຂັ້ມງວດໃນການກວດກາ. ຕ້ອງຮີບຮ້ອນສະເໜີບັນດາໂຄງການທີ່ສຳຄັນ ເພື່ອຄົ້ນຄວ້າ, ຈັດສັນເຂົ້າແຜນສະເໜີຕໍ່ຂັ້ນເທິງພິຈາລະນາ. ໃນສ່ວນການກໍ່ສ້າງສ້ອມແປງເສັ້ນທາງທີ່ກຳລັງດຳເນີນຢູ່ ກໍຕ້ອງຕິດຕາມກວດກາໃຫ້ລະອຽດ. ຖ້າພົບບັນຫາໃນການຈັດຕັ້ງປະຕິບັດບໍ່ໄປຕາມແຜນ, ຕ້ອງຫາລືຮ່ວມກັນກັບຜູ້ປະກອບການລົງທຶນ ເພື່ອແກ້ໄຂບໍ່ໃຫ້ແກ່ຍາວ. ພ້ອມນີ້ກໍໃຫ້ກະກຽມສ້າງກອງສ້ອມແປງທາງ ເພື່ອນຳໃຊ້ສ້ອມແປງທາງສຸກເສີນ. ພ້ອມນັ້ນຍັງຊີ້ນຳບັນຫານ້ຳປະປາທີ່ສະໜອງໃຫ້ປະຊາຊົນຊົມໃຊ້ ຕ້ອງໄດ້ຂະຫຍາຍພື້ນທີ່ການບໍລິການໃຫ້ເພີ່ມຂຶ້ນ, ໃຫ້ກວດກາເບິ່ງຄືນການສະໜອງນ້ຳ, ຕ້ອງໃຫ້ພຽງພໍກັບຄວາມຕ້ອງການຊົມໃຊ້ຂອງປະຊາຊົນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.